ອງນ້ອງກັບອ້າຍ. ຫາກວັນໃດທີ່ເຮົາຫ່າງໄກຈາກກັນ, ໃຫ້ອ້າຍຮູ້ໄວ້ວ່າ ຮັກຂອງເຮົາຈະຍັງຄົງຢູ່ຕະຫຼອດການ. ດ້ວຍການລຸກຮືຂຶ້ນຕໍ່ສູ້ຂອງຊົນຊັ້ນກຳມະກອນຊາວຫົວງານ ກໍຄືປະຊາຊົນບັນດາເຜົ່າ ຈຶ່ງເຮັດໃຫ້ມີກຳລັງທີ່ເຂັ້ມແຂງ, ປຸກລະດົມກໍ່ຕັ້ງກຳລັງປົດປ່ອຍຊາດ, ຕໍ່ຕ້ານຈັກກະພັດຜູ້ຮຸກຮານ ເພື່ອຄວາມເອກະລາດຂອງຊາດ ແລະ ຮັກສາຄວາມຜາສຸກຂອງປະຊາຊົນ. ຕັດສິນໃຈ ຊາວລາວກ້າວເດີນໄປ ໃຕ້ແສງເທີນໄຟ ຂອງພັກທີ່ຮຸ່ງໃສ ລາວຈຶ່ງໄດ້ພົ້ນຈາກຄວາມທໍລະມານ ລາວຈຶ່ງໄດ້ເປັນລາວເອກະລາດ ລາວທັງຊາດຈຶ່ງໄດ້ມີສິດເສລີ. ເຈົ້າ, ນັ້ນກໍແມ່ນບົດລະຄອນທີ່ຊາບຊຶ້ງກິນໃຈ ແລະ ສະແດງເຖິງຄວາມຮັກຊາດຂອງປະຊາຊົນລາວບັນດາເຜົ່າກັນເລີຍທີດຽວ.